ຊິເລົ່າເລື່ອງເຫດການເນາະ ເລື່ອງແບບທີ່ທີມງານອ້າຍຕຽງທອງເພິ່ນຂຶ້ນບ້ານບ່າວລິດມື້ວານນີ້ເນາະ ມອບເສື້ອຜ້າ ແລ້ວກໍມີແມ່ເຖົ້າຄົນໜຶ່ງຫັ້ນນະ ເພິ່ນບໍ່ພໍໃຈເນາະ ກັບສິ່ງທີ່ຕົວເອງໄດ້ພີ່ນ້ອງເນາະ ແລ້ວກໍມັນກໍມີປາກສຽງກັນແດ່ໜ້ອຍໜຶ່ງຫັ້ນນະ ພີ່ນ້ອງ. ນີ້ອະທິບາຍນະ ບໍ່ ຈັກໜ້ອຍກໍໄດ້ນະ ໄດ້ຢູ່ດອກເຄື່ອງ ແຕ່ເພິ່ນເວົ້ານຳບ່າວລິດເນາະ ເພິ່ນວ່າຖ້າຕົວເອງບໍ່ໄດ້ສອງຊຸດຫັ້ນ ຕົວເອງບໍ່ຍອມ ຕົວເອງບໍ່ສົນເນາະ ພີ່ນ້ອງ. ເພິ່ນເວົ້ານຳບ່າວລິດບໍ່ເນາະ ບ່າວລິດວ່າ ບໍ່ ເຈົ້າຢຸດກ່ອນນະ ເຈົ້າຢຸດກ່ອນ ເຈົ້າຢ່າຟ້າວເວົ້າເນາະ ແຕ່ວ່າບໍ່ ເພາະຕົວເອງບໍ່ສົນໃຈ ເພິ່ນວ່າເນາະ ພີ່ນ້ອງ. ຕອນທີ່ອ້າຍຕຽງທອງແຈກເສື້ອຜ້າແລ້ວນະ ອ້າຍຕຽງທອງໃຫ້ເລີຍເນາະ ຖົງຢາງຊີບຖົງໜຶ່ງ ແລ້ວກໍໃຫ້ເສື້ອຜ້າໃຫ້ເພິ່ນຫັ້ນນະ ເພິ່ນວ່າຢາກໄດ້ອີກຫັ້ນນະ ຖົງຢາງຊີບຫັ້ນນະ. ທຳອິດອ້າຍຕຽງທອງຄິດວ່າເພິ່ນຢາກໄດ້ເສື້ອຜ້າເນາະ ອ້າຍຕຽງທອງກໍໃຫ້ອີກ ແຕ່ວ່າບໍ່ ຕົວເອງບໍ່ຢາກໄດ້ເສື້ອຜ້າ ຕົວເອງຢາກໄດ້ຖົງຢາງຊີບແບບນີ້ ເພິ່ນວ່າ ເພາະວ່າຊຸດກ່ອນຕົວເອງບໍ່ໄດ້ ເພິ່ນວ່າ ຢາກໃຫ້ຕົວເອງໄດ້ສອງຊຸດ ຊຸດນີ້ ເພິ່ນວ່າເນາະ ພີ່ນ້ອງເນາະ. ອ້າຍຕຽງກໍເລີຍແບບ ເອົາ ພີ່ນ້ອງເນາະ ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງເດີ ບໍ່ວ່າພີ່ນ້ອງທີ່ຢູ່ທາງພາຍໃນເນາະ ແລະ ຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລິດເດັກດອຍ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ສຳລັບຄລິບວິດີໂອນີ້ເນາະ ເປີດພາບຂຶ້ນມາ ບ່າວລິດຢູ່ບ້ານ ພີ່ນ້ອງເນາະ ຫຼັງຈາກບ່າວລິດມາຈາກເມືອງດາກຈຶງ ແຂວງເຊກອງນະ ພີ່ນ້ອງເນາະ. ບ່າວລິດໄປເມືອງດາກຈຶງນະ ພີ່ນ້ອງ ມື້ເຊົ້ານີ້ເນາະ ໄປວຽກ ພີ່ນ້ອງເນາະ ທາງພໍ່ເຖົ້າເພິ່ນໃຊ້ໃຫ້ບ່າວລິດໄປຊື້ຊີ້ນໝູໃຫ້ເຂົາເຈົ້າເນາະ ພີ່ນ້ອງເນາະ. ແລະ ຕອນນີ້ບ່າວລິດກັບມາເມືອງດາກຈຶງແລ້ວ ພີ່ນ້ອງເນາະ ຮອດບ້ານເປັນທີ່ລຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ແລະ ກະຕອນເຊົ້ານີ້ເນາະ ບ່າວລິດໄປມອບເສື້ອຜ້າກັບຖົງຢາງຊີບ ທີ່ອ້າຍຕຽງທອງເພິ່ນຝາກໃຫ້ບ່າວລິດເນາະ ພີ່ນ້ອງ ສາມຊຸດ ໃຫ້ບ່າວລິດຝາກໃຫ້ທີມງານ ບໍ່ແມ່ນ ໃຫ້ບ່າວລິດຝາກໃຫ້ຄອບຄົວທີ່ທຸກຍາກເນາະ ຢູ່ບ້ານດາປະດຸກ ທີ່ບ່າວລິດຂໍນຳອ້າຍຕຽງທອງມື້ວານນີ້ນະ ພີ່ນ້ອງ ຂໍເນາະ ເພາະວ່າບ່າວລິດຈະໄປແຈກໃຫ້ເພິ່ນ ແຕ່ເສຍດາຍ ພີ່ນ້ອງເນາະ ບ່າວລິດບໍ່ໄດ້ຖ່າຍ ເພາະວ່າບ້ານເຂົາເຈົ້າບຸນຄູນເຂົ້າໃໝ່ເນາະ ພີ່ນ້ອງເນາະ ບ່າວລິດບໍ່ກ້າຖ່າຍ ອາຍເຂົາເນາະ ອາຍ ພີ່ນ້ອງ ເພາະວ່າເຂົາຢູ່ແບບມໍ່ໆເຮືອນແມ່ເຖົ້າເນາະ ແລະກະແມ່ເຖົ້າຄົນນັ້ນມັນປ່ວຍ ພີ່ນ້ອງ ມັນເຈັບເນາະ ບ່າວລິດບໍ່ໄດ້ອັບເດດໃຫ້ພໍ່ແມ່ພີ່ນ້ອງ ພີ່ນ້ອງ. ຖ້າມື້ອື່ນເນາະ ບ່າວລິດວ່າງ ບ່າວລິດຈະໄປອັບເດດເດີ ພີ່ນ້ອງ ໄປອັບເດດໃຫ້ທຸກຄົນເຫັນເນາະ ອາການຂອງເພິ່ນນະ ພີ່ນ້ອງ. ມື້ນີ້ບ່າວລິດຕ້ອງຂໍໂທດຂໍອະໄພ FC ຫຼາຍໆ ພີ່ນ້ອງ ທີ່ບໍ່ໄດ້ຖ່າຍເນາະ ບໍ່ໄດ້ຖ່າຍຄລິບຕອນບ່າວລິດໄປມອບຖົງຢາງຊີບກັບເສື້ອຜ້າໃຫ້ແມ່ເຖົ້າສາມຄົນເພິ່ນເນາະ ເຖົ້າຢູ່ພຸ້ນຫັ້ນນະ ພີ່ນ້ອງເນາະ. ບ່າວລິດເອງກໍເພາະວ່າພ້າວແດ່ເນາະ ວ່າບ່າວລິດມາຈາກບ້ານກໍໄປມອບເສື້ອຜ້າໃຫ້ເພິ່ນ ແລ້ວກໍໄປຂຶ້ນເມືອງດາກຈຶງເລີຍ ພີ່ນ້ອງ ບ່າວລິດຂຶ້ນເມືອງດາກຈຶງເລີຍເນາະ ເພາະວ່າຊ່ວງນີ້ບ່າວລິດເລັ່ງແບບວ່າຈະເຮັດວຽກຕົວເອງແດ່ນະ ພີ່ນ້ອງເນາະ ບ່າວລິດຈະເຮັດວຽກຕົວເອງ ເພາະວ່າບ່າວລິດຄິດຊິສ້າງເລົ້າເຂົ້າເລື່ອຍໄມ້ເນາະ ພີ່ນ້ອງ ມື້ອື່ນຄິດວ່າຊິເລີ່ມເລື່ອຍໄມ້ຢູ່ປ່ານະ ເພາະວ່າມື້ນີ້ຫັ້ນບ່າວລິດໄປວຽກຫຼາຍ ພີ່ນ້ອງເນາະ ບໍ່ໄດ້ຖ່າຍ ອີກຢ່າງກະໂທລະສັບບ່າວລິດມັນໜ່ວຍຄວາມຈຳນ້ອຍ ພີ່ນ້ອງເນາະ ຖ່າຍມັນບໍ່ຄ່ອຍອັນນັ້ນນະ ຄືເຫັນແຫຼະ ເວລາຖ່າຍກະເວລາເຮົາຍ່າງອີ່ຫຍັງຫັ້ນ ມັນສັ່ນ ພີ່ນ້ອງເນາະ. ກະຂໍໂທດຂໍອະໄພ FC ຫຼາຍໆ ທີ່ບໍ່ໄດ້ຖ່າຍເນາະ ໃຫ້ທຸກຄົນໄດ້ເຫັນ ພີ່ນ້ອງ. ອັນນີ້ບ່າວລິດມາກະມາຂອບອົກຂອບຄຸນທາງທີມງານອ້າຍຕຽງທອງເພິ່ນເນາະ ແລະກະ FC ອ້າຍຕຽງທອງເພິ່ນທຸກຄົນ ພີ່ນ້ອງ ທີ່ຄອຍເຂົ້າມາໃຫ້ກຳລັງໃຈໃນຊ່ອງບ່າວລິດເນາະ ພີ່ນ້ອງເນາະ. ຕອນນີ້ບ່າວລິດຕ້ອງຂໍໂທດນະ ພີ່ນ້ອງ ທີ່ຍັງບໍ່ທັນຕອບຄອມເມັນພວກພີ່ໆເພິ່ນ ພີ່ໆ FC ຈາກຊ່ອງອ້າຍຕຽງທອງເພິ່ນເນາະ ທີ່ເຂົ້າມາເບິ່ງມາຊົມບ່າວລິດ ພີ່ນ້ອງເນາະ. ແລະກະບ່າວລິດຊິເລົ່າເລື່ອງເຫດການເນາະ ເລື່ອງແບບທີ່ທີມງານອ້າຍຕຽງທອງເພິ່ນຂຶ້ນບ້ານບ່າວລິດມື້ວານນີ້ເນາະ ມອບເສື້ອຜ້າ ແລະກະມີແມ່ເຖົ້າຄົນໜຶ່ງຫັ້ນນະ ເພິ່ນບໍ່ພໍໃຈເນາະ ກັບສິ່ງທີ່ຕົວເອງໄດ້ ພີ່ນ້ອງເນາະ ແລະກະມັນກະມີປາກສຽງກັນແດ່ໜ້ອຍໜຶ່ງຫັ້ນນະ ພີ່ນ້ອງເນາະ. ບ່າວລິດຈະມາເລົ່າ ແລະກະຊິມາຂໍໂທດທາງທີມງານອ້າຍຕຽງທອງເພິ່ນເນາະ ທີ່ບໍ່ເໝາະສົມນະ ຄຳເວົ້າຂອງແມ່ເຖົ້າເພິ່ນແບບບໍ່ເໝາະສົມອີ່ຫຍັງຫັ້ນນະ ບ່າວລິດຕ້ອງຂໍໂທດເນາະ ເພາະວ່າຄົນເຖົ້າບາງຄົນເຂົາອາດຈະບໍ່ຮູ້ຈັກແດ່ເນາະ ພີ່ນ້ອງ ເຂົາອາດມີແຕ່ວ່າຢາກໄດ້ ຢາກໄດ້ຫັ້ນນະ ພີ່ນ້ອງ ໂດຍເຂົາບໍ່ຄິດນຳຜູ້ທີ່ຊ່ວຍເຂົາເຈົ້າຫັ້ນນະເນາະ ພີ່ນ້ອງ ເຂົາບໍ່ຄິດເນາະ ເຂົາບໍ່ຄິດເຫັນໃນແບບຜູ້ໃຈບຸນຫັ້ນນະ ຄືທີມງານອ້າຍຕຽງທອງມາຊ່ວຍມື້ວານນີ້ນະ ເຂົາບໍ່ຄິດເຫັນນະ ມີແຕ່ເຂົາຢາກໄດ້ ຢາກໄດ້ຫັ້ນນະ ພີ່ນ້ອງເນາະ. ທັງທີ່ທີມງານອ້າຍຕຽງທອງເພິ່ນມາຈາກໄກເນາະພີ່ນ້ອງ ມາບຸກປ່າບຸກເຂົາເນາະ ເພື່ອມາຊ່ວຍເຫຼືອເຂົາເຈົ້າເນາະພີ່ນ້ອງ ເພື່ອມາມອບເສື້ອຜ້າກັບຖົງຢາງຊີບເນາະ ແລະ ອາຫານແຫ້ງຫັ້ນແຫຼະພີ່ນ້ອງ ມາມອບໃຫ້ເຂົາເຈົ້າດ້ວຍໃຈເນາະພີ່ນ້ອງເນາະ ໂດຍບໍ່ໄດ້ຫວັງອີ່ຫຍັງຈາກເຂົາເຈົ້າເລີຍ. ແຕ່ວ່າມີແມ່ເຖົ້າຄົນໜຶ່ງທີ່ບໍ່ພໍໃຈເນາະ ບ່າວລິດຈະມາເລົ່າເຫດການນັ້ນເນາະພີ່ນ້ອງເນາະ ໃຫ້ FC ບ່າວລິດຟັງເນາະ ໄດ້ຍິນເນາະ ແລະກະ FC ອ້າຍຕຽງທອງທີ່ເຂົ້າມາເບິ່ງບ່າວລິດໃຫ້ໄດ້ຟັງເນາະພີ່ນ້ອງເນາະ. ຄືແມ່ເຖົ້າຄົນນີ້ນີ້ເນາະ ທີ່ມັນບໍ່ພໍໃຈໃນສິ່ງທີ່ມັນໄດ້ມື້ວານນີ້ນະພີ່ນ້ອງ. ບ່າວລິດຕ້ອງຂໍໂທດຂໍອະໄພ FC ຫຼາຍໆເນາະ ທີ່ຄຳເວົ້າແມ່ເພິ່ນອາດຈະບໍ່ເໝາະສົມແດ່ເນາະ. ກໍຄືແບບຊ່ວງສຸດເດືອນກ່ອນຫັ້ນເນາະພີ່ນ້ອງ ເດືອນຊ່ວງອ້າຍຕຽງທອງເພິ່ນຂຶ້ນມາຊ່ວງເດືອນ 8 ບໍ່ແມ່ນ ຊ່ວງເດືອນ 8 ເນາະພີ່ນ້ອງ. ຊ່ວງນັ້ນອ້າຍເພິ່ນຊິມາແຈກຖົງຢາງຊີບກັບເສື້ອຜ້າຄືກັນພີ່ນ້ອງເນາະ ແຕ່ວ່າພວກອ້າຍເພິ່ນມາບໍ່ຮອດພີ່ນ້ອງ ມາບໍ່ຮອດບ້ານບ່າວລິດເດັກດອຍເນາະ ເພາະວ່າເສັ້ນທາງມັນເປະເປື້ອນພີ່ນ້ອງ ແບບລົດບັນທຸກ ອັນນະ ລົດບັນທຸກໄປເນາະ ແລ້ວກະຖ້າລົດອ້າຍຕຽງທອງເພິ່ນໄປໄດ້ຢູ່ ແຕ່ວ່າລົດນ້ອງນິວເນາະ ນ້ອງນິວໄປບໍ່ໄດ້ເນາະພີ່ນ້ອງເນາະ. ບ່າວລິດຕ້ອງເອີ້ນນ້ອງໃຫ້ນ້ອງນິວເນາະ ເພາະວ່າບ່າວລິດເກີດກ່ອນນ້ອງນິວເພິ່ນເນາະພີ່ນ້ອງເນາະ. ລົດທາງອ້າຍຕຽງທອງເພິ່ນໄປບໍ່ໄດ້ພີ່ນ້ອງເນາະ ກໍເລີຍອ້າຍຕຽງທອງເພິ່ນມອບເສື້ອຜ້າກັບອາຫານແຫ້ງຫັ້ນໃຫ້ບ່າວລິດເດັກດອຍເນາະ ເປັນສະພານບຸນຕໍ່ພີ່ນ້ອງເນາະ. ຊຶ່ງຄືບ່າວລິດເຄີຍບອກທີ່ຜ່ານມານີ້ ໃຫ້ບ່າວລິດເປັນສະພານບຸນຕໍ່ພີ່ນ້ອງ ແລະກະອ້າຍຕຽງທອງເພິ່ນໃຫ້ຖົງຢາງຊີບຫັ້ນ 15 ຊຸດເນາະພີ່ນ້ອງ ໃຫ້ບ່າວລິດຊ່ວຍ 15 ຄອບຄົວ ແລະກະໃຫ້ເສື້ອຜ້າສາມຖົງເນາະ ສາມຖົງໃຫຍ່ໆ ສາມຊອບຫັ້ນນະພີ່ນ້ອງ ເວົ້າງ່າຍ ແມ່ນແຫຼະ ສາມຊອບເນາະ. ແລ້ວເນາະ ເພິ່ນມອບໃຫ້ບ່າວລິດເນາະ ແລະ ເພາະວ່າລົດອ້າຍເພິ່ນໄປບໍ່ໄດ້ເນາະ ອ້າຍເພິ່ນປະເຄື່ອງຢູ່ບ້ານດັກຈອຍພີ່ນ້ອງ ແລະ ບ່າວລິດກັບທີມງານໄປເອົາເອງເນາະ. ຫຼັງຈາກນັ້ນພີ່ນ້ອງເນາະ ບ່າວລິດເອງກະໄປແຈກຈ່າຍໃຫ້ພໍ່ແມ່ພີ່ນ້ອງຢູ່ນີ້ເນາະ ເພາະວ່າຢູ່ບ້ານເກົ່າຫັ້ນນະ ເປົ້າໝາຍຫັ້ນ 14 ຄອບຄົວ ແຕ່ວ່າມີຄອບຄົວທີ່ທຸກຍາກຂາດເຂີນແດ່ ທາງບ້ານໃໝ່ນີ້ເນາະ ຢູ່ບ້ານບ່າວລິດນີ້ນະ ທີ່ມີກຸ່ມເປົ້າໝາຍດຽວກັນນີ້ເນາະ ຄົນທຸກຄົນຍາກ ບ່າວລິດໃຫ້ເຂົາເຈົ້າໄດ້ຮັບນຳຫັ້ນເນາະ ໃຫ້ເຂົາເຈົ້າໄປຢູ່ບ່ອນຈຸດທີ່ບ້ານດັກຊາວເກົ່າເນາະ ເພາະວ່າຈຸດນັ້ນທີ່ບ່າວລິດຈະໄປແຈກໃຫ້ເຂົາເຈົ້າເນາະພີ່ນ້ອງເນາະ. ຈາກນີ້ແນ່ເນາະ ບ່າວລິດໃຫ້ເຂົາເຈົ້າໄປຢູ່ ເຂົາເຈົ້າຈະໄດ້ນຳເນາະ. ອ້າຍຕຽງທອງເພິ່ນມອບ 15 ຊຸດໃຫ້ບ່າວລິດຊ່ວຍເນາະ ແຕ່ບ່າວລິດ ອັນພາຍໃນ 15 ຊຸດຫັ້ນເນາະ ຖົງຢາງຊີບຫັ້ນ ພ້ອມມີອີ່ຫຍັງຫັ້ນນະ ບ່າວລິດແບ່ງເນາະ ແບ່ງເນາະພີ່ນ້ອງ ແບ່ງເປັນ 20 ປາຍຊຸດເນາະ ແບ່ງແບບເພື່ອໃຫ້ທຸກຄົນໄດ້ ທຸກຄົນໃຫ້ເຂົາເຈົ້າໄດ້ຫັ້ນນະພີ່ນ້ອງ ເພື່ອບໍ່ໃຫ້ຫຍຸ້ງຍາກ. ຄືນີ້ແຫຼະ ຄືແມ່ເຖົ້າຄົນນີ້ເນາະ ທີ່ມື້ວານນີ້ເພິ່ນບໍ່ພໍໃຈຫັ້ນນະພີ່ນ້ອງ. ບ່າວລິດມອບໃຫ້ທຸກຄົນໄດ້ປະມານ 20 ປາຍຄອບຄົວພີ່ນ້ອງເນາະ ເສື້ອຜ້ານີ້ ບ່າວລິດເຫັນໃຜກະໃຫ້ເລີຍ ແຈກຢາຍເລີຍເນາະພີ່ນ້ອງ ເພາະວ່າເສື້ອຜ້າມັນຫຼາຍເນາະ ບ່າວລິດໃຫ້ ແລ້ວກະໃຫ້ບ່າວລິດຊ່ວຍຄົນທີ່ຢາກໄດ້ແທ້ໆເນາະພີ່ນ້ອງ ຄົນທີ່ຢາກໄດ້ແທ້ໆ ຄົນທີ່ທຸກຍາກຂາດເຂີນແທ້ໆເນາະ ບ່າວລິດຈະຊ່ວຍຫັ້ນນະ. ຄືຖ້າຜູ້ບໍ່ຢາກໄດ້ກໍບໍ່ເປັນຫຍັງເນາະ ເມື່ອເຂົາບໍ່ຢາກໄດ້ກໍບໍ່ເປັນຫຍັງເນາະພີ່ນ້ອງເນາະ ໃຫ້ ແລະກະຜູ້ທີ່ຢາກໄດ້ກໍເຮົາໃຫ້ສ່ຳໃດ ເຂົາກໍພໍໃຈສ່ຳນັ້ນແຫຼະພີ່ນ້ອງເນາະ ເຂົາກໍພໍໃຈເນາະ ໃນສິ່ງທີ່ບ່າວລິດຮັບ ບ່າວລິດໃຫ້ນະ ມອບ ເຂົາກໍພໍໃຈນະ. ທີ່ມີບາງຄົນທີ່ບໍ່ພໍໃຈເນາະ ກໍຄືແມ່ເຖົ້າມື້ວານນີ້ນະພີ່ນ້ອງ ບ່າວລິດອະທິບາຍເນາະ ເພາະວ່າແມ່ເຖົ້າເພິ່ນຫັ້ນ ເພິ່ນບໍ່ຢູ່ເນາະ ຊ່ວງບ່າວລິດໄປຫັ້ນນະ ເພິ່ນບໍ່ຢູ່ ແຕ່ວ່າບ້ານເພິ່ນຢູ່ບ້ານເກົ່າຫັ້ນແຫຼະ ບໍ່ຕິດອກເນາະ ບ້ານເພິ່ນຢູ່ບ້ານດາຊາວ ແຕ່ວ່າເພິ່ນບໍ່ຢູ່ເດ້ມື້ນັ້ນເນາະ ເພິ່ນບໍ່ຢູ່ ແລ້ວເຄື່ອງຫັ້ນມັນບໍ່ຄົບຄົນເດ້ພີ່ນ້ອງເນາະ. ບ່າວລິດໃຫ້ແຕ່ຄົນຢູ່ ຄົນຢູ່ເນາະ ແລ້ວກະບ່າວລິດບອກອີກ ດຽວທີມງານພວກອ້າຍຕຽງທອງເພິ່ນຊິມາທີຫຼັງອີກ ຊິມາແຈກທີຫຼັງ. ອັນນັ້ນແຫຼະພີ່ນ້ອງທີ່ເວົ້າ ເອົ້າ ວ່າໃຫ້ຂ້ອຍເນາະ ວ່າໃຫ້ບ່າວລິດເນາະ ວ່າບ່າວລິດບໍ່ໃຫ້ຕົວເອງ ວ່າແນວນັ້ນແນວນີ້ເນາະ. ໂອ້ຍ ພີ່ນ້ອງ ເພິ່ນເວົ້າໃຫ້ຂ້ອຍ ວ່າກໍບໍ່ເປັນຫຍັງເນາະ ເຮົາກໍເຈີແຫຼະເລື່ອງແບບນີ້ເນາະ ເຮົາກໍເຈີແນ່ຫັ້ນແຫຼະພີ່ນ້ອງເອີຍເນາະ. ເຮົາຕ້ອງຍອມຮັບເນາະ ຄົນ 100 ຄົນເຂົາຈະມອງເຮົາ 100 ແບບເນາະພີ່ນ້ອງ ມີຄົນຮັກ ແລະກໍມີຄົນຊັງຂອງເຮົາເນາະພີ່ນ້ອງ. ກໍຄືມື້ວານນີ້ທາງທີມງານອ້າຍຕຽງທອງເພິ່ນມາ ກໍເພິ່ນເວົ້ານຳບ່າວລິດໄດ໋ພີ່ນ້ອງ ເພິ່ນວ່າ ບ່າວລິດອະທິບາຍນະ ບໍ່ ຈັກໜ້ອຍກໍໄດ້ນະ ໄດ້ຢູ່ດອກເຄື່ອງ ແຕ່ເພິ່ນເວົ້ານຳບ່າວລິດເນາະ ເພິ່ນວ່າຖ້າຕົວເອງບໍ່ໄດ້ສອງຊຸດຫັ້ນ ຕົວເອງບໍ່ຍອມ ຕົວເອງບໍ່ສົນເນາະພີ່ນ້ອງ ເພິ່ນເວົ້ານຳບ່າວລິດບໍ່ເນາະ. ບ່າວລິດວ່າ ບໍ່ ເຈົ້າຢຸດກ່ອນນະ ເຈົ້າຢຸດກ່ອນ ເຈົ້າຢ່າຟ້າວເວົ້າເນາະ ແຕ່ວ່າ ບໍ່ ເພາະຕົວເອງບໍ່ສົນໃຈ ເພິ່ນວ່າເນາະພີ່ນ້ອງເນາະ. ຫຼັງຈາກນັ້ນ ອ້າຍຕຽງທອງໄດ້ຍິນພວກຂ້ອຍເວົ້າກັນ ແຕ່ເວົ້າພາສາປັດຕາລຽງ ອ້າຍຕຽງທອງບໍ່ເຂົ້າໃຈ ອ້າຍຕຽງທອງກໍເລີຍຖາມວ່າເພິ່ນເວົ້າຫຍັງ ນ້ອງກໍເລີຍບອກເນາະ ແມ່ເຖົ້າຄົນນີ້ວ່າ ຊຸດກ່ອນຫັ້ນຕົວເອງບໍ່ໄດ້ ຕົວເອງຢາກໄດ້ຊຸດນີ້ສອງຊຸດ ເພິ່ນວ່າເນາະ. ອ້າຍຕຽງທອງກໍບອກວ່າໃຈເຢັນໆເນາະພີ່ນ້ອງເນາະ. ບັດເມື່ອຮອດຕອນທີ່ອ້າຍຕຽງທອງແຈກເສື້ອຜ້າແລ້ວນະ ອ້າຍຕຽງທອງໃຫ້ເລີຍເນາະ ຖົງຢາງຊີບຖົງໜຶ່ງ ແລ້ວກໍໃຫ້ເສື້ອຜ້າໃຫ້ເພິ່ນຫັ້ນນະ ເພິ່ນວ່າຢາກໄດ້ອີກຫັ້ນນະ ຖົງຢາງຊີບຫັ້ນນະ. ທຳອິດອ້າຍຕຽງທອງຄິດວ່າເພິ່ນຢາກໄດ້ເສື້ອຜ້າເນາະ ອ້າຍຕຽງທອງກໍໃຫ້ອີກ ເອົາຫຼາຍໄດ້ຫຼາຍຂະໜາດເນາະ ອ້າຍຕຽງທອງໃຫ້ເພິ່ນນະພີ່ນ້ອງ. ແຕ່ວ່າບໍ່ ຕົວເອງບໍ່ຢາກໄດ້ເສື້ອຜ້າ ຕົວເອງຢາກໄດ້ຖົງຢາງຊີບແບບນີ້ເພິ່ນນະ ເພາະວ່າຊຸດກ່ອນຕົວເອງບໍ່ໄດ້ ເພິ່ນວ່າ ຢາກໃຫ້ຕົວເອງໄດ້ສອງຊຸດ ຊຸດນີ້ເພິ່ນວ່າເນາະພີ່ນ້ອງເນາະ. ອ້າຍຕຽງກໍເລີຍແບບຂຶ້ນສຽງໃສ່ເນາະ ຂຶ້ນສຽງໃສ່ ແບບອ້າຍຕຽງທອງອະທິບາຍລະອຽດ ອ້າຍຕຽງທອງບໍ່ໄດ້ຮ້າຍເດ້ພີ່ນ້ອງ ອ້າຍຕຽງທອງແບບອະທິບາຍເນາະ ອະທິບາຍລະອຽດຫັ້ນນະ ເພິ່ນຈຶ່ງເຂົ້າໃຈເນາະ. ອ້າຍຕຽງທອງວ່າຊຸດກ່ອນຫັ້ນ ຊຸດຂອງບ່າວລິດ ບ່າວລິດຫັ້ນນະ ຂອງນ້ອງຫັ້ນນະ ຂອງນ້ອງນີ້ບ່າວລິດເນາະ ໄປບໍລິຈາກຫັ້ນນະພີ່ນ້ອງ. ເມື່ອເຈົ້າບໍ່ຢູ່ຫັ້ນ ເຈົ້າກໍບໍ່ໄດ້ແນວຂ້ອຍແຈກຄົນອື່ນຫັ້ນນະ ອ້າຍຕຽງທອງບອກວ່າເນາະ. ຈັ່ງຊັ້ນເພິ່ນຈຶ່ງງຽບພີ່ນ້ອງ ເພິ່ນບໍ່ເວົ້າເນາະ. ອ້າຍຕຽງທອງບໍ່ໄດ້ຮ້າຍເດ້ ອ້າຍຕຽງທອງສຸດໃຈດີເນາະ. ແລະຈາກນັ້ນລະ ອ້າຍຕຽງທອງຍິ້ມອີກເນາະພີ່ນ້ອງເນາະ. ໂອ້ຍ ຂ້ອຍເຫັນແລ້ວໂຄດພູມໃຈເນາະ ແລະກະອ້າຍຕຽງທອງເປັນໄອດອລຂອງນ້ອງເລີຍເນາະ ກໍວ່າໄດ້ເນາະ. ກະໄປເຫັນຕົວຈິງມື້ວານນີ້ພີ່ນ້ອງເນາະ ກະເປັນແບບເປັນໄອດອລເລີຍພີ່ນ້ອງເອີຍເນາະ. ມັກແຮງເນາະ ອ້າຍຕຽງທອງນ້ອງມັກແຮງຫັ້ນນະພີ່ນ້ອງເອີຍ. ແລ້ວກະເປັນແບບນັ້ນແຫຼະພີ່ນ້ອງ ແຈກເສື້ອຜ້າເນາະ ອາຫານແຫ້ງມື້ວານນີ້ກະສອງໝູ່ບ້ານເນາະ ບ້ານນາຊາວ ແລະກະກຸ່ມບ້ານບ່າວລິດເດັກດອຍເນາະພີ່ນ້ອງ. ກຸ່ມບ້ານທີ່ບ່າວລິດຢູ່ນີ້ ທາງອ້າຍຕຽງທອງເພິ່ນແຈກມາ 10 ຄອບຄົວອີກເນາະ ຢູ່ພຸ້ນກະ 10 ປາຍຄອບຄົວພີ່ນ້ອງ. ທາງຜູ້ອ້າຍເພິ່ນກັບມາກະມື້ວານນີ້ຂຶ້ນເມືອງດາກຈຶງກະຄ່ຳແລ້ວພີ່ນ້ອງ ຄ່ຳມືດຕື່ນຕາພຸ້ນແຫຼະເນາະ. ບ່າວລິດໃຫ້ພັກທີ່ບ້ານບ່າວລິດກະ ຜູ້ອ້າຍເພິ່ນວ່າບໍ່ເປັນຫຍັງເນາະພີ່ນ້ອງ. ແລະກະນີ້ອ້າຍຕຽງທອງເພິ່ນມອບເຂົ້າສານໃຫ້ ເຂົ້າໜຽວເນາະພີ່ນ້ອງ ເຂົ້າສານແມ່ນເຂົ້າໜຽວເນາະ ໃຫ້ບ່າວລິດເນາະ ໃຫ້ບ່າວລິດພີ່ນ້ອງ. ແລະອັນນີ້ອ້າຍຕຽງທອງເພິ່ນມອບເຂົ້າໜຽວໃຫ້ບ່າວລິດເນາະ. ນີ້ພີ່ນ້ອງ ເຕັມສອບເລີຍນະ ເຂົ້າໜຽວເນາະ. ກ່ອນອື່ນກໍຂອບໃຈຫຼາຍໆເນາະ ອ້າຍຕຽງທອງເພິ່ນພີ່ນ້ອງເນາະ ທີ່ມອບເຂົ້າໜຽວເນາະ ແລະກະຖົງຢາງຊີບພ້ອມ ແລະເສື້ອຜ້າພ້ອມ ອ້າຍເພິ່ນມອບເນາະ. ອ້າຍມອບກະ ບ່າວລິດກໍເບິ່ງມີແຕ່ເສື້ອຜ້າຜູ້ຍິງເນາະ ເມຍບ່າວລິດໃສ່ໄດ້ຢູ່ພີ່ນ້ອງເນາະ. ກ່ອນອື່ນກໍຂອບອົກຂອບຄຸນທາງທີມງານອ້າຍຕຽງທອງເພິ່ນຫຼາຍໆເນາະ ທີ່ມາມອບເສື້ອຜ້າອາຫານແຫ້ງ ແລະກະເຂົ້າສານໃຫ້ບ່າວລິດເດັກດອຍເນາະພີ່ນ້ອງ ແລະໃຫ້ບ່າວລິດເດັກດອຍເປັນສະພານບຸນແທນພວກອ້າຍເພິ່ນຕໍ່ເນາະ. ທີມງານອ້າຍເພິ່ນກະອ້າຍຕຽງທອງເນາະ ອ້າຍອານົງ ບ່າວໂກ ແລະກະບ່າວເຈັບ ບ່າວຕູນເນາະພີ່ນ້ອງເນາະ. ຂອບຄຸນຫຼາຍໆເນາະ ທີ່ມາມອບນີ້ເຂົ້າໜຽວ ອ້າຍຕຽງທອງເພິ່ນກິນໄດ້ເດືອນໜຶ່ງເລີຍໄດ໋ພີ່ນ້ອງເນາະ ເພາະວ່າບ່າວລິດນີ້ຢູ່ສອງຄົນກັບເມຍເນາະພີ່ນ້ອງ. ອັນນີ້ນີ້ກິນໄດ້ເດືອນໜຶ່ງແຫຼະ. ຂອບໃຈອ້າຍຕຽງທອງຫຼາຍໆເນາະພີ່ນ້ອງ. ອ້າຍຕຽງເພິ່ນຖາມນ້ອງ ຖາມບ່າວລິດວ່າ ປີນີ້ບ່າວລິດໄດ້ເຂົ້າຈັກສອບເນາະພີ່ນ້ອງ. ຄືເວົ້າຄວາມຈິງພີ່ນ້ອງ ປີນີ້ນີ້ບ່າວລິດເຂົ້າໄຮ່ນີ້ ເພາະວ່າພາຍຸທີ່ບ້ານບ່າວລິດເດັກດອຍນີ້ພີ່ນ້ອງ ພາຍຸພັດໝົດເນາະ ເຂົ້າໄຮ່ບ່າວລິດ ເພາະວ່າບ່າວລິດເຮັດຢູ່ເນີນພູພີ່ນ້ອງ ເຂົ້າແບບປິວໝົດ ເຫ່ຍໝົດຫັ້ນນະ ຫຼົ່ນໝົດຈາກງວງມັນນະພີ່ນ້ອງ. ປີນີ້ບ່າວລິດໄດ້ເຂົ້າແຕ່ 10 ປາຍສອບຊື່ໆພີ່ນ້ອງ ອາດຈະບໍ່ກຸ້ມກິນເນາະ ໃນ 1 ປີນີ້ພີ່ນ້ອງເນາະ. ຄົນສອງຄົນຫັ້ນນະ ກິນ 10 ປາຍ 11 12 ສອບນີ້ ມັນບໍ່ກຸ້ມດອກພີ່ນ້ອງເນາະ ປີໜຶ່ງຫັ້ນພີ່ນ້ອງ. ກໍຂໍອົກຂອບໃຈທາງທີມງານອ້າຍຕຽງທອງເພິ່ນຫຼາຍໆເນາະ ທີ່ມາມອບເສື້ອຜ້າໃຫ້ບ່າວລິດເດັກດອຍ ແລະກະອາຫານແຫ້ງເນາະ. ໂອເຄພີ່ນ້ອງ ສຳລັບຄລິບວິດີໂອນີ້ເນາະ ບ່າວລິດຂໍລາ FC ໄປກ່ອນພີ່ນ້ອງເນາະ. ກ່ອນອື່ນກໍຂອບອົກຂອບຄຸນທາງ FC ອ້າຍຕຽງທອງທີ່ເຂົ້າມາເບິ່ງມາຊົມບ່າວລິດເນາະ ຈາກຊ່ອງອ້າຍຕຽງທອງ ແລະຈາກຊ່ອງຄົນອື່ນນຳເນາະ ທີ່ເຂົ້າມາເບິ່ງບ່າວລິດເດັກດອຍ. ຂໍອວຍພອນໄຊໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ພີ່ນ້ອງ ອາຍຸໝັ້ນຂວັນຍືນເນາະ ລ່ຳລວຍເງິນທອງເດີພີ່ນ້ອງເດີເນາະ. ໂອເຄພີ່ນ້ອງ ຂໍຂອບໃຈເນາະ. ຄລິບນີ້ບ່າວລິດຂໍປິດສ່ຳນີ້ ພີ່ນ້ອງ ຂໍລາ FC ໄປກ່ອນເດີພີ່ນ້ອງເດີເນາະ. ຂໍຂອບໃຈພີ່ນ້ອງເດີ ບາຍບາຍພີ່ນ້ອງເອີຍເນາະ ເຈີກັນໃໝ່ໃນຄລິບໜ້າເດີພີ່ນ້ອງ.